ທັບມາແລ້ວເນາະ. ໂດຍ ທັບແລ້ວ. ທັບມາຮຽບຮ້ອຍແລ້ວໂຕນັ້ນ ກໍມີແຕ່ລໍຖ້າເພິ່ນມາເຂົ້າໃຫ້ ແຕ່ວ່າເພິ່ນບໍ່ໄດ້ມາ ຕັ້ງແຕ່ມື້ນັ້ນມັນຈົບແລ້ວເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະມາຢືນຢູ່ໜ້າເຮືອນໜ້າຊານຂອງນ້ອງນ້ຳ ພີ່ນ້ອງເອີຍເນາະ. ຕັ້ງແຕ່ມື້ຂຶ້ນເຮືອນຂຶ້ນຊານເພິ່ນ ພີ່ນ້ອງເອີຍ ບ່າວບຸນກໍບໍ່ໄດ້ມາຖາມຂ່າວຖາມຄາວ ຫຼືວ່າອັບເດດເລີຍເນາະ. ເອົາ ພີ່ນ້ອງເອີຍ ມື້ນີ້ກໍພໍດີວ່າມີທາງບ່າວຍາວເນາະ ເພິ່ນໃຫ້ມາເບິ່ງວ່າທາງຊ່າງໄຟນີ້ເພິ່ນໄດ້ເຂົ້າມາດຳເນີນການເຂົ້າໄຟໃຫ້ທາງເຮືອນນ້ອງນ້ຳແລ້ວຫຼືບໍ່ເນາະ ພີ່ນ້ອງເອີຍ. ເພາະວ່າມັນກໍດົນແລ້ວເດ້ ພີ່ນ້ອງເນາະ ກ່ອນຊິຂຶ້ນເຮືອນໃໝ່ອີກເນາະ. ຍັງບໍ່ທັນໄດ້ມາບໍ່ ຫຼືວ່າຈັ່ງໃດ ພີ່ນ້ອງ ເພິ່ນໄດ້ຕິດຕໍ່ມາແລ້ວບໍ່? ເພາະວ່າຖ້າວ່າເພິ່ນມາເຂົ້າແລ້ວ ບ່າວຍາວເພິ່ນກໍຊິໂອນເງິນມາໃຫ້ທາງບ່າວບຸນມາຈ່າຍຄ່າໄຟເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນມື້ນີ້ກະອາກາດຮ້ອນແຮງ ພີ່ນ້ອງເອີຍເນາະ ອົບເອົ້າຊ້ຳ ປາດໂທ້ ບວກກັບເພິ່ນເຜົາໄຮ່ແດ່ ບາດນີ້ມັນກໍເລີຍເຮັດໃຫ້ຄວັນມືດຄຶ້ມກະລຸກກຸກກົວໄປເບິດ ພີ່ນ້ອງເອີຍເນາະ. ບໍ່ວ່າຢູ່ທາງໃດເນາະ ຂີ້ຝຸ່ນປິວລົງມານີ້ ມັນລະດູການເພິ່ນຈູດໄຮ່ ພີ່ນ້ອງເນາະ. ນີ້ ໄປຢູ່ໃສກໍປິວລົງມາ ທີ່ວ່າອັນຂີ້ຝຸ່ນໃບໄມ້ມັນໄໝ້ແລ້ວນະ ພີ່ນ້ອງເນາະ ມັນເປັນຝຸ່ນຂຶ້ນເທິງຟ້າສູງ ລົມພັດມາບາດນີ້ເນາະ. ໄປພີ່ນ້ອງ ເປັນຈັ່ງໃດເນາະ ນອນເຮືອນໃໝ່ກໍຫຼາຍຄືນເຕີບແລ້ວເນາະ ບ່າວບຸນກໍບໍ່ໄດ້ເຂົ້າມາເລີຍ ພີ່ນ້ອງເອີຍ. ໄປ ດຽວຈັ່ງໃດກໍຖາມເພິ່ນວ່າ ທາງຊ່າງໄຟນີ້ເພິ່ນໄດ້ເຂົ້າມາເບິ່ງຢູ່ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ເປັນຈັ່ງໃດຄືງຽບໆແທ້ມື້ນີ້ ພີ່ນ້ອງເອີຍເນາະ. ຮ້ອນອົບເອົ້າ. ໄປ ໄປຫາທາງນ້ອງນ້ຳກ່ອນບາດນີ້. ເອົາ ພີ່ນ້ອງເອີຍ ສົງໄສຍັງບໍ່ໄດ້ເຂົ້າເດ້ນີ້ເນາະ. ໂອ້ ຍັງໃຊ້ດຶງໄຟໂຕນີ້ຢູ່ ພີ່ນ້ອງເອີຍ ຍັງດຶງໄຟທີ່ວ່າຕໍ່ມາຈາກເຮືອນເພິ່ນຢູ່ເນາະ. ດຽວຊິຖາມເບິ່ງທາງເຈົ້າຂອງເຮືອນເພິ່ນກ່ອນ ວ່າເພິ່ນໄດ້ເຂົ້າມາເບິ່ງແລ້ວຫຼືບໍ່ ຫຼືວ່າຕັ້ງແຕ່ມື້ນັ້ນນະບໍ່ໄດ້ເຂົ້າມາເລີຍບໍ່ ພີ່ນ້ອງເອີຍ. ຜູ້ທີ່ເພິ່ນເຂົ້າໄຟນີ້ ພີ່ນ້ອງເອີຍເນາະ. ບລັອກນີ້ເພິ່ນເກັບເຂົ້າມາໄວ້ຕາລ່າງເນາະ ບລັອກປູນວົງກົບເນາະ ເພາະວ່າບໍ່ມີງົບດຳເນີນການຕໍ່ ພີ່ນ້ອງເອີຍ ກໍແມ່ນຈົບສິ້ນສົມບູນເທົ່ານີ້ເນາະ ເພາະວ່າມັນບໍ່ມີເດ້ ພີ່ນ້ອງເອີຍ. ຄືງຽບໆແທ້ ພີ່ນ້ອງເອີຍ ໄປໃສເບິດເດ້ມື້ນີ້ ຢູ່ເທິງບໍ່ ຫຼືວ່າຈັ່ງໃດເນາະ. ຜູ້ທາງນັ້ນລ້າງໝໍ້ລ້າງແຫກຢູ່ ປາ ຕັ້ງແຕ່ມື້ນັ້ນບໍ່ ຫຼືວ່າຈັ່ງໃດອັນນີ້ເນາະ. ສົງໄສຍັງລ້າງບໍ່ແລ້ວແຕ່ມື້ນັ້ນ. ປາໂຕ ເມົາດີອັນນີ້ເນາະ. ສະບາຍດີ ສະບາຍດີ. ໝໍ້ແຕ່ມື້ນັ້ນບໍ່? ຮະ? ຫາເຮັດກິນນີ້ບໍ່? ຢ້ານວ່າໝໍ້ແຕ່ມື້ນັ້ນພຸ້ນຊິດອກເນາະ. ເນາະ ເອົາ ພີ່ນ້ອງເອີຍ ຖືວ່າໝໍ້ແຫກແຕກກະໂປະ ລ້າງໃໝ່ເນາະ. ລ້າງໝໍ້ ພີ່ນ້ອງເອີຍ. ຮ້ອນແຮງອົບເອົ້າເນາະ. ຫາເຮັດກິນໃໝ່ໆນີ້ບໍ່? ມື້ນັ້ນລ້າງຮຽບຮ້ອຍແລ້ວ? ຮຽບຮ້ອຍ ຮຽບຮ້ອຍແລ້ວ. ໂດຍ. ໄປໃສເບິດຊະ ຄືງຽບໆມື້ນີ້? ເບິດເຂົ້າໄປໄຮ່. ຮະ? ເຂົ້າໄປໄຮ່. ເບິດເຂົ້າໄປໄຮ່. ໂດຍ. ໄປໄຮ່ເບິດ. ເບິດເຂົ້າໄປໄຮ່ນີ້ເນາະ. ເບິດເຂົ້າໄປໄຮ່ ແມ່ນໄປໄຮ່ເບິດ. ຮະ? ຢູ່ເຮືອນຜູ້ດຽວເລີຍບໍ່ມື້ນີ້? ໂດຍ. ນ້ອງຜູ້ນ້ອຍຜູ້ຫຍັງກໍໄປເບິດເລີຍ? ໄປເບິດ. ໄປໄກຢູ່ບໍ່ໄຮ່ມື້ນີ້? ໄກຢູ່. ໄກ. ໂດຍ. ກໍເລີຍນັ່ງຂັດໝໍ້ກອດໆຢູ່ເນາະ. ຮ້ອນຊ້ຳມື້ນີ້ເນາະ. ຈັກມື້ຈັກຄືນນະນອນເຮືອນໃໝ່ນີ້ ຈື່ຢູ່ບໍ່? ສີ່. ຮະ? ສີ່ ສາມ ສີ່ມື້ນີ້. ຂຶ້ນວັນຫຍັງ? ວັນເສົາ ວັນທີ 5. ສີ່ມື້ນີ້ບໍ່? ຮະ? ຕ້ອງນອນເສົາ ທິດ ຈັນ ຄານ ພຸດ ຫ້າມື້ນີ້ໄດ໋ນີ້. ສີ່. ຫ້າມື້ນີ້. ສີ່. ເອົ້າ ເອົ້າ ມື້ນີ້ວັນທີ 9. ເອົາ ກໍເລີ່ມ ວັນທີ 5 ເຮົາ ນີ້ເລີ່ມນອນວັນເສົາເນາະ ເສົາ ທິດ ຈັນ ຄານ ພຸດ ນີ້ຫ້າມື້ນີ້. ເອົາ ໄລ່ເອົາ ຂຶ້ນເຮືອນວັນເສົາ ຂຶ້ນວັນທີ 5 ສີ່ມື້ນີ້ ຫ້າມື້ນີ້ ສີ່ມື້ນີ້ ເອົາ ໄລ່ເອົາ ໄລ່ດີ ເອົາ ໄລ່ດີໆ ຫ້າ ແຄ່ນັບກໍຄືຈະໄດ້ຫ້າ ນັບມື້ເລີ່ມໂລດແລ້ວນີ້ ນັບມື້ຂຶ້ນນອນໂລດແລ້ວ ມື້ເລີ່ມຂຶ້ນໂລດແລ້ວນີ້ ເສົາ ທິດ ຈັນ ຄານ ພຸດ ມື້ນີ້ກໍຫ້ານີ້ ຫ້າມື້ນີ້ນີ້ ມື້ນີ້ວັນພຸດ ຫ້າມື້ນີ້ ຍັງຊິວ່າສີ່ຢູ່ ສີ່ ຖຽງອີກແລ້ວເນາະ ຫ້າມື້ນີ້ ໄດ້ເລກເດັດຢູ່ບໍ່? ບໍ່ມີ ບໍ່ມີ ໂດຍ ບໍ່ໄດ້ຝັນຊ້ຳ ບໍ່ໄດ້ຝັນນະ ນອນຫຼັບກ່ອນ ໂດຍ ໂອ້ ຫຼັບສະໜິດເລີຍ ຫຼັບສະໜິດເລີຍ ບໍ່ໄດ້ຝັນຫຍັງ ຈະບໍ່ໄດ້ຝັນຫຍັງເລີຍ ໂດຍ ບັດນີ້ໄດ້ຂຶ້ນນອນນຳກັນເບິດທຸກຄົນແລ້ວບໍ່ ຫຼືວ່າມີໃຜຢູ່ນອນ ຍັງນອນຢູ່ກະຕູບຢູ່ບັດ? ນ້ອງຂ້ອຍຜູ້ໜຶ່ງນັ້ນນອນຢູ່ກະຕູບ ອໍ ຜູ້ໜຶ່ງນະນອນຢູ່ກະຕູບ ໂດຍ ໂດຍ ນອນຢູ່ຜູ້ດຽວບໍ່? ໂດຍ ອໍ ເຮີ້ຍ ເປີດນ້ຳເນາະ ແກະແລ້ວລະວ່າ ຜ້າຄົງຜ້າຂອນ ແກະແລ້ວລະບໍ່? ແກະແລ້ວ ແກະແລ້ວ ໂດຍ ໝາກພ້າວບໍ່ໄດ້ມີເນາະ ພ້າວເນາະ ບໍ່ມີ ບໍ່ມີ ມີແຕ່ກ້ວຍ ສຸກແລ້ວບໍ່ກ້ວຍນະ? ເຂົາຂາຍແລ້ວ ຮະ? ເຂົາຂາຍແລ້ວ ເອົາໄປຂາຍແລ້ວ ແມ່ນ ບໍ່ໄດ້ກິນຊ້ຳ ບໍ່ໄດ້ກິນ ຂາຍເຄືອເທົ່າໃດບັດນີ້? 30 ເນາະ 30 ປ້າ ເຄືອໃຫຍ່ນີ້ ມັນຫ່ຽວ ມັນບໍ່ສຸກຊ້ຳ ເຂົາໄລ່ເປັນໂລ ໄລ່ເປັນໂລ ມັນໄດ້ນ້ອຍເນາະ ອໍ ເຜົາປ່າໝາກມ່ວງຈົນນັ້ນເບິດນີ້ເນາະ ຫ່ຽວຕາຍເບິດ ຈົນບາດເບິດພຸ້ນ ພີ່ນ້ອງເອີຍ ມ່ວງເນາະ ເອົາ ລ້າງໝໍ້ລ້າງແຫກແຕກກະໂປະແລ້ວກ່ອນເນາະ ຢູ່ເຮືອນຜູ້ດຽວມື້ນີ້ ເພາະວ່າໄປໄຮ່ໄປສວນເບິດເນາະ ຊ່ວງນີ້ເພິ່ນເຜົາໄຮ່ ຂີ້ຝຸ່ນປິວລົງມານີ້ ປ້າໂຕ ເຕັມເບິດເລີຍພີ່ນ້ອງເອີຍ ແຖວນີ້ເນາະ ເພາະວ່າຈູດ ມີແຕ່ຄົນຈູດ ໃຜກໍຈູດແລ້ວ ມັນບໍ່ແມ່ນແຕ່ຜູ້ໜຶ່ງຜູ້ດຽວ ມັນເປັນລະດູການຈູດໄຮ່ເນາະ ໃຜກໍເລີ່ມແລ້ວເດ້ພີ່ນ້ອງເອີຍ ມັນອີກບໍ່ດົນກະຊິໄດ້ປູກເຂົ້າແລ້ວ ເດືອນ 5 ແລ້ວເນາະ ເດືອນ 5 ເດືອນ 6 ພີ່ນ້ອງເອີຍ ພັກຜ່ອນນີ້ແຄ່ 2-3 ເດືອນໜຶ່ງ ຫຼັງຈາກທີ່ວ່າກ່ຽວເຂົ້າເກັບກ່ຽວແລ້ວເນາະ ເອົາ ລ້າງຖ້ວຍລ້າງບ່ວງກ່ອນ ສະບາຍດອກ ລ້າງຖ້ວຍລ້າງບ່ວງກັນ ນ້ຳປະປາເປີດຈ້າເນາະ ຮຽບຮ້ອຍເນາະ ອັນນີ້ບໍ່ແມ່ນໝໍ້ຕັ້ງແຕ່ມື້ກິນພຸ້ນເດ້ເນາະ ຫາກະກິນແລ້ວໃໝ່ໆ ໄປ ນ້ອງເອີຍ ອຶບ ນັ້ນລ້າງແລ້ວເບິດແລ້ວບໍ່ທາງພຸ້ນນະ? ແລ້ວບໍ່ລະ? ໝໍ້ແຫກແຕກກະໂປະເນາະ ນີ້ ໃຫ້ແລ້ວແລ້ວບໍ່? ຫຶ ຍັງບໍ່ແລ້ວເດ້ນີ້ເນາະ ຍັງຫຼາຍອັນຢູ່ ພັກກ່ອນ ມັນຮ້ອນເດ້ມື້ນີ້ເນາະ ພັກກ່ອນ ນັ່ງຢູ່ຕຽງກ່ອນ ເອົາ ຮ້ອນຈ້ຳ ຫາມຕຽງບໍ່? ບໍ່ ຮະ ຍ້າຍບໍ່? ຢູ່ໃສບັດນີ້? ມັນແດດຊິສ່ອງອີກເດ້ນີ້ ລົມເຢັນຊ້ຳພີ່ນ້ອງເອີຍ ໂອ້ ໄຄແດ່ເນາະ ຊ່ວງນີ້ມັນຢາກເຢັນແດ່ ກັບອີກຈັກໜ້ອຍນີ້ ໂອ້ ຮ້ອນເດ້ນີ້ ຮ້ອນໆ ພີ່ນ້ອງເອີຍ ຕອນແລງນີ້ໄຄແດ່ ເຢັນແດ່ໜ້ອຍໜຶ່ງ ອຶບ ໄປເບິດເລີຍມື້ນີ້ເນາະ ໝານ້ອຍໃຜນີ້ນະ? ໝານ້ອຍຂ້ອຍເອງ ໂຕ ເຊະ ຈໍ ມາເຫັນຂາກ້ອງກັນເນາະ ໂດຍ ຈ້ອຍ ເຮີ້ຍ ອຶດແນວແຮນໄດ້ບໍ່ນີ້ເນາະ ເລກໝາຈັກ ເຫັນຫຍັງກໍເປັນເລກບໍ່ໄດ້ພີ່ນ້ອງ ດຽວນີ້ນະເນາະ ຊື້ຢູ່ໄດ້ ຊື້ເທື່ອລະ 10 ພັນ 5 ພັນ ແຕ່ບໍ່ເຄີຍຖືກຈັກເທື່ອເນາະ ຊື້ພໍໄດ້ລຸ້ນຫັ້ນນະ ຄຳວ່າຖືກກໍໄດ້ບໍ່ຫຼາຍດອກ ສອງສາມແສນ ຊື້ 5,000 ກີບເດ້ເນາະ ຊື້ພໍວ່າມີແບບວ່າໃຫ້ໄດ້ລຸ້ນນຳໝູ່ຫັ້ນນະ ເນາະ ພໍມີແບບວ່າເວລາເລກອອກ ເລກອອກຫຍັງນະ ໂດຍ ມີເຮງ ເນາະ ເອົາ ເປັນຈັ່ງໃດເລື່ອງໄຟເລື່ອງຟືນ ອັນວ່າເພິ່ນໄດ້ເຂົ້າມາຢູ່ບໍ່ ອັນວ່າທາງອັນຜູ້ນັ້ນນະ? ບໍ່ເຫັນຊ້ຳ. ມາຕັ້ງແຕ່ມື້ນັ້ນບໍ່ໄດ້ມາເລີຍ? ໂດຍ. ໂດຍ ຕອນນັ້ນຄືວ່າເພິ່ນວ່າມື້ສອງມື້ໜຶ່ງເນາະ? ໂດຍ. ເລີ່ມ ດົນແລ້ວບໍ່ໄດ້ເຫັນໜ້າ. ຮະ? ດົນແລ້ວບໍ່ໄດ້ເຫັນ. ດົນແລ້ວບໍ່? ໂດຍ. ຈັກມື້? ປະມານສາມສີ່ມື້ແລ້ວ. ແມ່ນ. ແມ່ນແຫຼະ ຕັ້ງແຕ່ມື້ຂຶ້ນເຮືອນພຸ້ນເດ້. ໂດຍ. ເສົາ ທິດ ຈັນ ຄານ ພຸດ ມື້ນີ້ຫ້າ ມື້ທີຫ້າ ມື້ທີຫ້າເນາະ ບໍ່ໄດ້ເຂົ້າມາພີ່ນ້ອງເອີຍ ຕັ້ງແຕ່ມື້ຂຶ້ນເຮືອນພຸ້ນ. ມື້ນີ້ກະທາງບ່າວຍາວໂທມາຖາມວ່າ ອັນວ່າຊ່າງໄຟເພິ່ນໄດ້ເຂົ້າໄຟເຮືອນນ້ອງນ້ຳແລ້ວບໍ່ ເພິ່ນວ່າເນາະ ກໍເລີຍເຂົ້າມາເບິ່ງ ເຂົ້າມາຖາມເນາະ ວ່າທາງຊ່າງໄຟນີ້ເພິ່ນໄດ້ເຂົ້າມາຢູ່ບໍ່ເນາະ. ໂດຍ. ແຕ່ວ່າບໍ່ໄດ້ມາເລີຍ ຫຼັງຈາກຕັ້ງແຕ່ມື້ມາເບິ່ງມື້ນັ້ນ. ໂດຍ ບໍ່ເຫັນຊ້ຳ. ບໍ່ເຫັນເລີຍ. ໂດຍ. ຖ້າວ່າເພິ່ນມາເຂົ້າ ເພິ່ນຢາກໄດ້ເງິນຫຍັງແລ້ວ ບ່າວຍາວເພິ່ນຊິໂອນເງິນມາໃຫ້ຫັ້ນນະ ຊິໂອນເງິນມາໃຫ້ບ່າວບຸນຈ່າຍໃຫ້ຊ່າງໄຟ ແຕ່ວ່າອັນນີ້ບໍ່ຮູ້ວ່າເພິ່ນຊິມາເຂົ້າມື້ໃດ ເພິ່ນຍັງບໍ່ມີອັນນັ້ນບໍ່ຈັກ ໝໍ້ກົງເຕີບໍ່ຈັກ. ເຂົ້າໄຟນີ້ມັນກໍຕ້ອງໃຊ້ເວລາແດ່ເດ້ ເພື່ອຫາຄົ້ນຄວ້າກົງເຕີເນາະ ກົງເຕີ ຫຼືວ່າອັນມິເຕີບໍ່ ອີ່ຫຍັງເພິ່ນເອີ້ນ ໂຕອັນວ່າອັນເພິ່ນປະໄວ້ເສົາໄຟຟ້າຫັ້ນເດ້. ໂດຍ. ເນາະ ບາງທີພີ່ນ້ອງເອີຍເນາະ ເພິ່ນກໍເລີຍຍັງບໍ່ມາ ເພາະວ່າໃບປະທັບຕາໃນບົງໃນບ້ານກໍເຮົາປະທັບມາແລ້ວເນາະ. ໂດຍ ປະທັບແລ້ວ. ປະທັບມາຮຽບຮ້ອຍແລ້ວໂຕນັ້ນ ກໍມີແຕ່ລໍຖ້າເພິ່ນມາເຂົ້າໃຫ້ ແຕ່ວ່າເພິ່ນບໍ່ໄດ້ມາ ຕັ້ງແຕ່ມາ ຕັ້ງແຕ່ມື້ນັ້ນມັນຈົບແລ້ວເນາະ. ໂດຍ. ຕອນນີ້ກໍເທົ່າກັບຍັງໃຊ້ໄຟອັນນັ້ນຕໍ່ນຳເພິ່ນຢູ່. ໂດຍ. ບລັອກນີ້ ຕະກີ້ນີ້ຢູ່ນອກບໍ່ ຫຼືວ່າ? ຢູ່ນອກ. ອໍ ແຕ່ຍ້າຍເອົາ ຍ້າຍເຂົ້າມາໃນບັດນີ້. ໂດຍ. ຢ້ານຝົນຕົກ ຢ້ານມັນເປື້ອນ. ໂດຍ ເກັບເຂົ້າມາໃນດີແລ້ວເນາະ ເພາະວ່າມັນມີແຕ່ອັນເສົາກັບທໍ່ເນາະ ຕອນນີ້ເນາະ. ໂດຍ. ປູນ ກ້ອນບລັອກ ເບິດແລ້ວເດ້ ບໍ່ມີຫຍັງແລ້ວເນາະ. ໂດຍ. ບໍ່ມີງົບຕໍ່ພີ່ນ້ອງເອີຍ ເລື່ອງຫ້ອງນ້ຳນີ້ກໍໄດ້ເນາະ. ຄຳວ່າໄດ້ເຮັດກໍແມ່ນຄ່າສ້າງນະ ຄ່າສ້າງກັບໄມ້ເລັກໆນ້ອຍໆ ແລ້ວກໍແຜ່ນລູຊິງເນາະ. ໂດຍ. ເພາະວ່າຕົວອຸປະກອນນີ້ມັນກໍໄດ້ສ່ວນໜຶ່ງແລ້ວເນາະ ແຕ່ວ່າມີຄ່າສ້າງຫັ້ນແຫຼະ. ສ່ວນທາງເຮືອນນ້ອງໄຊກໍຍັງທັນໄດ້ດຳເນີນການຢູ່ ຈັກເປັນຈັ່ງໃດທາງຊ່າງ. ຍັງບໍ່ທັນມີຊ່າງເຮືອນນ້ອງໄຊ. ຊ່າງນີ້ແຫຼະ ຊ່າງເຮັດເຮືອນເຈົ້າແຫຼະ ຊ່າງແຫຼະ ແຕ່ວ່າເພິ່ນເຮັດເຮືອນນ້ອງປູນາແລ້ວຫຼືບໍ່ ຫຼືວ່າຈັ່ງໃດ? ຖ້າວ່າເພິ່ນແລ້ວ ເພິ່ນກໍ ເພິ່ນຊິຢຸດໄປກົ່ນມັນ ຫຼືວ່າໄປຖອນມັນເນາະ ຊິໄດ້ດຳເນີນການຕໍ່ ເພິ່ນວ່າ ຕາມເພິ່ນວ່າເນາະ. ແຕ່ວ່າທາງອັນເຂົາປະຕູລຸງໜວດ ລຸງເຮີມດອກນະ ອັນເພິ່ນໄດ້ລົມນຳຊ່າງເນາະ. ແຕ່ວ່າທາງນັ້ນກະຄ່າອຸປະກອນກໍຍັງບໍ່ພຽງພໍຄືກັນເນາະ ມີແຕ່ຖ້າຊ່າງມາເຮັດກໍມີແຕ່ຊື້ອຸປະກອນວ່າໄດ້ສ່ຳໃດກໍແມ່ນສ່ຳນັ້ນກ່ອນ ທາງນັ້ນກໍໄດ້. ສ່ວນທາງນີ້ກະຍັງເຫຼືອເລື່ອງໄຟເນາະ. ໂດຍ. ຍັງບໍ່ໄດ້ເຂົ້າພີ່ນ້ອງເອີຍ FC ເພິ່ນກໍຖາມມາຢູ່ເນາະ ໃຫ້ເຂົ້າມາເບິ່ງ ມື້ນີ້ກໍເຂົ້າມາເບິ່ງກໍຄືວ່າງເປົ່າພີ່ນ້ອງເອີຍ ເພິ່ນບໍ່ໄດ້ມາເນາະ. ເຮົາຕ້ອງໂທຖາມເພິ່ນນະ ຖາມອັນວ່າທາງຊ່າງໄຟ ແຕ່ມື້ນັ້ນບໍ່ຮູ້ວ່າມີໃຜເອົາເບີໄວ້ຫຼືບໍ່ ເບີຊ່າງໄຟ. ບ່າວຍາວ. ໂດຍ ເພິ່ນອາດຈະຄາວຽກຫຼາຍຫັ້ນແຫຼະ ຄຳວ່ານັ້ນກໍໄດ້ ແຕ່ກໍຢ່າງໜຶ່ງກໍຢ້ານໂຕນັ້ນແຫຼະ ກົງເຕີເນາະ ດຽວມໍເຕີໄຟຫັ້ນແຫຼະ ຢ້ານໂຕນັ້ນຍັງບໍ່ມີເດ້ ສ່ວນຫຼາຍມັນຕ້ອງລໍຖ້າເນາະ. ຫ້ອງນ້ຳປູນາແລ້ວແຫຼະ. ຈັ່ງວ່າບໍ່ໄດ້ເຂົ້າໄປ ເຂົ້າໄປຕັ້ງແຕ່ມື້ສົ່ງມື້ນັ້ນ ມື້ນັ້ນແຫຼະ ຕັ້ງແຕ່ມື້ສົ່ງ ມື້ທີ່ວ່າ ຂຶ້ນເຮືອນ ແລ້ວຂຶ້ນເຮືອນນະ ຕັ້ງແຕ່ມື້ນັ້ນກໍບໍ່ໄດ້ເຂົ້າໄປເລີຍ. ໂດຍ. ບໍ່ຮູ້ວ່າແລ້ວບໍ່ແລ້ວເນາະ ແຕ່ວ່າເຫັນທາງບ່າວຊຽງເພິ່ນເຂົ້າໄປຄືມຸງຫຼັງຄາແລ້ວເນາະ. ງາມເດ້. ງາມບໍ່? ໂດຍ. ໂບກຫຍັງຮຽບຮ້ອຍເດ້ ເຫັນບໍ່? ເຫັນຢູ່ ງາມ. ຄຳເຮັດກໍຊິເຮັດຊົງດຽວກັນນັ້ນແຫຼະ ອັນນີ້ກໍເນາະ ຖ້າມີງົບປະມານມາກໍ ຫ້ອງນ້ຳຫ້ອງໃນ ຫ້ອງນ້ຳນີ້ມັນສຳຄັນ ຄືເວລາເຮົາຖ່າຍໜັກເນາະ. ນີ້ ມີປ່າໝ່ອງດຽວນະທີ່ວ່າອາໄສໄດ້ຕອນນີ້ເນາະ. ໂດຍ. ກາຍນີ້ມັນເປັນສວນມັນໝົດເລີຍ. ໂດຍ. ມີແຕ່ປ່ານີ້ນະທີ່ວ່າອາໄສ ພໍໄດ້ໄປເຂົ້າບັງຫັ້ນນະ ບັງປ່າເນາະ. ຍາກອີ່ຫຼີ. ຍາກບໍ່? ຍາກແຫຼະ. ເອີ ຍາກຢູ່ໃດເນາະ ເພາະວ່າມັນແປນໄປເດ້ ມັນກະຍຸກສະໄໝມັນປ່ຽນເນາະ ປ່າມັນກະເລີ່ມແປນເຂົ້າ ແປນເຂົ້າ ປ່າໄມ້ກະຖືວ່າເພິ່ນຖາງເຮັດຮົ້ວເຮັດສວນ ປູກມັນປູກຫຍັງຫັ້ນແຫຼະເນາະ. ຄັນເຂົາຖາງໝົດນີ້ ຈັກຊິໄປຢູ່ໃສ. ແຕ່ປ່ານີ້ນີ້ບໍ່ແມ່ນແຕ່ໃຊ້ແຕ່ຜູ້ດຽວເດ້ ຫຼາຍຄົນພ້ອມເດ້ນີ້ ປ່ານ້ອຍໆເນາະ. ຫຼາຍຄົນຢູ່. ເບິດບ້ານນີ້ຈະເບິ່ງເຮືອນໃຜນີ້ ຄືບໍ່ໄດ້ຄ່ອຍມີຫ້ອງນ້ຳບໍ່? ບໍ່ມີ. ມີແຕ່ເຮືອນຫຼັງບ່ອນໃກ້ຖາງ. ສ່ວນຫຼາຍກໍແລ່ນເຂົ້າປ່າຢ່າງດຽວພີ່ນ້ອງເອີຍເນາະ. ຄ່ຳຕອນຄືນໄຄຢູ່ ຕອນເວັນນີ້ເນາະ. ກາງຄືນ. ຮະ? ໄປຂີ້ແຖວສວນມັນເຂົາ ໄປໃສ່ປຸຍ. ໄປໃສ່ປຸຍບໍ່? ເອີ ໄປໃສ່ປຸຍສວນມັນ. ແມ່ນ. ໄຄຢູ່ຕອນຄືນເນາະ. ຕອນຄືນນັ່ງໃສ່ກໍໄດ້ ຕອນເວັນນັ້ນບໍ່ມີໝູ່ລີ້. ເຮົາເສຍຫຍ້າຍາມມັນລະບາກລະບາກ. ຂ້ອຍຕອນນັ້ນຊິ ໂອ້ຍ ແລ່ນໜີ. ອີ່ແມ່ເຈັບທ້ອງເດີ ໄປຂີ້. ປະອ້າຍເຂົາ ເຂົາສອງຄົນເຮັດຢູ່ຂີ້ ຂ້ອຍເຮັດຢູ່ພຸ້ນ. ຢູ່ພຸ້ນບໍ່ມີ ເຂົາບໍ່ໄດ້ໄປຂີ້ ແຖວນີ້ມີແຕ່ຂີ້ຄົນ. ຕັດອັນນັ້ນມັນຕົ້ນ ໂອ້ ແຄ່ນຮອດຢູ່ພີ້ເຂົາຕັດອັນນັ້ນ ນັ້ນຂ້ອຍນອນພັກເດີ ມື້ນີ້ຂ້ອຍພັກເດີ ໃຫ້ເຂົາຕັດ. ເວົ້າງ່າຍແຖວນີ້ນັ້ນຄົນໄປຖ່າຍຫຼາຍ. ໂດຍ. ເຂົາເວົ້າ ເຮົາພັກເດີ ມື້ນີ້ເດີ ເມື່ອຍແລ້ວ ແຕ່ນັ້ນເຮົາເຮັດຄືກັນ. ເວົ້າງ່າຍ ຄົນເຂົ້າໄປຖ່າຍໃສ່ຫັ້ນແຫຼະ. ແມ່ນ. ມັນໝິນເນາະ ມັນມີຫ້ອງນ້ຳເດ້ ສວນມັນ. ຂະໜາດໃສ່ສຸປາກກໍຍັງໂຮມຢູ່. ເອົາເນາະ ແລະມັນມີຫ້ອງນ້ຳມັນກໍຍາກແດ່ເນາະ. ນອນຈັກຄົນເຈົ້າ ຫ້ອງເຈົ້າ? ຜູ້ດຽວ. ນອນຜູ້ດຽວບໍ່? ໂດຍ. ພໍ່ກັບແມ່ນອນໃສ ນອນນອກນີ້ບໍ່ ຫຼືວ່ານອນ? ແມ່ນອນກັບນ້ອງຂ້າງໃນ ພໍ່ນອນຂ້າງນອກກັບນ້ອງ ນ້ອງຊາຍ. ໂດຍ. ແມ່ນອນນີ້ເນາະ. ໂດຍ. ລາວນອນນີ້ ເພາະວ່າມັນກວ້າງເດ້ ຂ້າງນອກຂ້າງໃນ ນອນໄດ້ຫຼາຍ. ເຈົ້ານອນຜູ້ດຽວ? ໂດຍ. ນອນຜູ້ດຽວ. ອ້າຍບໍ່ໄດ້ມານອນນີ້ບໍ່? ບໍ່ໄດ້ເມືອຊ້ຳ. ໄປເຮັດວຽກປົກກະຕິ? ໂດຍ. ເອົາເນາະ ກະເຮັດວຽກເຮັດງານ ສູ້ວຽກສູ້ງານ ທາງອ້າຍເພິ່ນກໍບໍ່ໄດ້ຄ່ອຍມາເນາະ. ໂດຍ. ດົນມາເທື່ອ ເພາະວ່າຄືເວົ້ານີ້ພີ່ນ້ອງເນາະ ຜູ້ຊາຍຍັງບໍ່ໄດ້ສ້າງຄອບຄົວ ມັນກະໄປຫາກິນແບບກຸ້ມປາກ ທຳມະຊາດເນາະ. ໂດຍ. ກຸ້ມປາກຕົວເອງກະໂອເຄແລ້ວພີ່ນ້ອງເອີຍເນາະ. ເພາະວ່າມັນບໍ່ຄືມີພາລະເດ້ພີ່ນ້ອງ ຄັນເຮົາມີພາລະຄອບຄົວ ມັນກະໄດ້ຮັບຜິດຊອບຫຼາຍຢ່າງເນາະ. ແຕ່ວ່າໄວລຸ້ນຢາກກິນຫຍັງກະກິນ ຢາກນອນໃສກະນອນ ສະບາຍ. ແມ່ນ. ສະບາຍຢ່າງນີ້ເນາະ ແຕ່ມັນກະໄດ້ເງິນມາມັນກະບໍ່ຍັງ ມັນເພາະວ່າມັນບໍ່ມີຄົນເກັບອອມໃຫ້ຊ່ວຍກັນຫັ້ນນະພີ່ນ້ອງ. ກະຕ່າງກັນຫຼາຍຢູ່ ມີກະອີກແບບໜຶ່ງ ບໍ່ມີກະອີກແບບໜຶ່ງເນາະ. ໂດຍ. ເອົາເນາະ ແລະບັດໜ້າບັດໃນມາບັດນີ້ກະແມ່ນທາງນ້ອງນ້ຳພີ່ນ້ອງເອີຍເນາະ ອາດຈະມີຂ່າວດີເນາະ ເລື່ອງຜົວ. ໃຊ່ ບໍ່ ຂ່າວດີເລື່ອງຜົວບໍ່ແຫຼະ? ຍັງບໍ່? ຍັງຢູ່ບໍ່? ບໍ່ໄດ້ມີບໍ່ຜູ້ບ່າວມາຕອມຕອນນີ້? ບໍ່ມີ. ຍັງຢູ່ບໍ່? ໂດຍ. ໂອ້ ຢ້ານວ່າເຮືອນຊານແລ້ວ ມີຜູ້ບ່າວມາຕອມມາຈີບແຫຼະເນາະ. ໂດຍ. ຂົນມາເບິດແລ້ວບໍ່ ເສື້ອຜ້າໜ້າແພຢູ່ພຸ້ນ? ໂດຍ. ອັນເຈົ້ານອນເຮືອນຫຍັງ? ເຮືອນປ້າ. ເອົາມາເບິດຮຽບຮ້ອຍແລ້ວ? ຍັງ. ຍັງຢູ່? ໂດຍ. ຍັງກະຕ່າໜຶ່ງ ຍັງກະຕ່າຢູ່ ໂດຍ. ປະຢູ່ ຍັງກະຕ່າຢູ່ພຸ້ນປະ. ໂດຍ. ມີແຕ່ແລ້ວ ບໍ່ແລ້ວຈັ່ງເອົາມາເນາະ. ໂດຍ. ເປັນໃດ ເຈັບຄໍບໍ່? ໂດຍ. ຄໍກໍເຈັບ ນີ້ກໍເຈັບໝົດ. ຊ້ຳກໍ ຊ້ຳເຂົາຕີ. ເປັນຈັ່ງໃດ? ແຕ່ເມື່ອວານ ບໍ່ຮູ້. ເປັນຍ້ອນຫຍັງ? ບໍ່ຮູ້. ເຮັດແບບນີ້ກໍເຈັບ. ຄໍຕົກໝອນອັນນີ້ນະ? ບໍ່ ເຮົາເປັນແຕ່ກາງເວັນ ເຮົາເຈັບ ເຮົາບໍ່ໄດ້ເຈັບກາງຄືນ. ຕອນນັ້ນເຈັບແຕ່ແອວນີ້. ບໍ່ ຄຳວ່ານີ້ນັ້ນ ຄໍຕົກໝອນຕອນນອນຕອນຄືນນະ ມັນ ບໍ່ ເວລານັ້ນເຮົານອນເຮົາບໍ່ຮູ້ເມື່ອຄໍຕົກໝອນນະ. ບໍ່ ໄດ້ຕົກ ເນາະ. ຄຳວ່າຊິລະແມ່ນໂລດ ເອົາໝອນອອກມາ ເອົາມາຕາກແລ້ວຕີມັນ. ແມ່ນ. ຕາກກ່ອນ ຕາກ ເອົາມາຕີ. ຕີໝອນແລ້ວກໍຕາກ ເຊົາ ຕາກແດດເດີ. ໂດຍ. ຄຳວ່າ ຄຳແບບເຮົາອວຍມາຊີ້ເຈັບ ແມ່ນຄໍຕົກໝອນນີ້ນະ. ແມ່ນ. ນີ້ເວລາອວຍ ຕ້ອງອວຍ ມັນໝູນບໍ່ໄດ້ເດ້ ຕ້ອງອວຍເປີດກະໂຕ ເຄີຍ ມັນກໍເຈັບ. ເຄີຍເລື້ອຍ ຄໍຕົກໝອນນະ ເວລາອວຍນີ້ ໂອ້ຍ ເຈັບຄືຫຍັງເນາະ ທໍລະມານຄືຫຍັງ. ຄຳອວຍ ອວຍເບິດກະໂຕໂລດໄດ໋. ໂດຍ. ເພາະວ່າເອັນມັນຍຶດຕຶງໄວ້ເດ້ເນາະ. ເພິ່ນໄປປູກຫຍັງ? ປູກໄຮ່ ອັນໄປໄຮ່ມື້ນີ້ໄປຖາງບໍ່ ຫຼືວ່າແນວໃດ? ກໍເສຍ. ຫຶ? ເສຍ ເສຍຫຍ້າ. ໂດຍ ເສຍຫຍ້າ ເຮັດບ່ອນເກົ່າ. ແຕ່ທັນໄດ້ຈູດເນາະ. ໂດຍ. ຊ່ວງນີ້ກໍຄົນຈູດຫຼາຍເນາະ ຄວັນກົມໆຢູ່ ຂີ້ຝຸ່ນມັນຕົກມາເນາະ. ອັນນີ້ຈູດມື້ໃດຊະນີ້ນະ? ເມື່ອວານນີ້. ຈູດກາງຄືນເລີຍ ປະມານ 7 ໂມງ. ອໍ ບັດນີ້ເພິ່ນຊິປູກຫຍັງບ່ອນນີ້ນະ? ບໍ່ຮູ້ ຍັງບໍ່ຮູ້. ໃຜຈູດຊະ? ນ້າສາວຂ້ອຍ. ບໍ່ ກົກມ່ວງຂ້ອຍໝົດເລີຍ. ບໍ່ມີກິນເລີຍ. ໄຟໄໝ້ເບິດເນາະ ກົກມ່ວງເນາະ. ໂດຍ. ບໍ່ມີກິນແລ້ວຕອນສຸກ. ຕາຍແລ້ວ. ໂດຍ ຕາຍ. ປີນີ້ບໍ່ໄດ້ກິນ ປີນີ້ໄໝ້ເບິດແຫຼະ. ໂດຍ. ເນາະ ເພາະວ່າເພິ່ນຈູດອັນນີ້ເດ້ ຄວັນມັນຂຶ້ນ. ປາໂທ້ ຮ້ອນເທົ່າໃດຍັງຮ້ອນຕື່ມ. ຊ່ວງຈູດໄຮ່ນີ້ເນາະ. ໂດຍ. ບວກກັນເລີຍກັບລະດູຮ້ອນນີ້. ມີແຕ່ທາງນີ້ທາງດຽວນະພີ່ນ້ອງ ທີ່ວ່າຈູດໜັກຕາມພູເຂົາ ແລ້ວມັນປິວລົງມາເນາະ. ຕອນນີ້ກໍມີປິວລົງມາຢູ່ ຕອນນີ້ນະ. ຂີ້ຝຸ່ນນີ້ເດ້ ເປັນພວກນີ້ ຂີ້ອັນວ່າ ຂີ້ເຫຼືອ ຂີ້ໃບໄມ້ ຂີ້ໃບຕອກຫັ້ນນະພີ່ນ້ອງ ມັນປິວຂຶ້ນເທິງຟ້າແລ້ວມັນຕົກມາບັດນີ້. ແມ່ນ. ລົມພັດແຮງ ລົມພັດແຮງເດ້. ຕອນເວັນບໍ່ໄດ້ມີລົມປານນີ້ເດ້ພີ່ນ້ອງ ຫາກະໄຄແດ່ ຫາກະເລີ່ມມີລົມໜ້ອຍໜຶ່ງເນາະ. ໂດຍ. ຕອນເວັນ ຕອນແລງລົມ. ຕອນແລງຖືວ່າໂອເຄຢູ່ ພໍຢູ່ໄດ້ເນາະ ມັນບໍ່ຮ້ອນປານໃດ. ແຕ່ວ່າຕອນເວັນນີ້ ປາໂທ້ ໜ້ານີ້ຈົນໄໝ້ເບິດພີ່ນ້ອງເນາະ. ໄໝ້ໝົດ. ຈົນແຫຼຈົນດຳເນາະ ຄົນແຫຼ ຕອນແລກກະມັກໜ້າແຫຼະ. ໂອ້ ບໍ່ໄດ້ມັກຈັກເທື່ອໃດ. ບໍ່ໄດ້ມັກ. ມີແຕ່ອາບນ້ຳແລ້ວກໍນອນເລີຍ ບໍ່ໄດ້ທາຄຣີມ ບໍ່ໄດ້ທາສະບູຫຍັງ ບໍ່ໄດ້ລ້າງໜ້າພ້ອມ ປົກກະຕິເນາະ. ໂອ້ ຖ້າທານີ້ບໍ່ມີຕີນກາດອກນີ້. ຕີນກາເລີ່ມຂຶ້ນແລ້ວພີ່ນ້ອງ ເຖົ້າແລ້ວເນາະ. ໃສ່ເຖົ້າ ເຖົ້າແລ້ວ ຍັງໜຸ່ມບໍ່ເຖົ້າ. ເຖົ້າແລ້ວເຕີບແລ້ວ. ບໍ່ເຫັນ ນີ້ ນີ້ ມັນເປັນຕີນກາ. ໃສ່ຕີນກາ ນະ. ເອົາ ກະຫຼັງຈາກຂຶ້ນບ້ານໃໝ່ເນາະ ຫາກະໄດ້ມາຢ້ຽມມາຢາມເນາະ. ໂດຍ. ກັບມາຖາມເລື່ອງໄຟນະພີ່ນ້ອງ ເພິ່ນຍັງບໍ່ໄດ້ເຂົ້າມາເລີຍເນາະ. ຍັງບໍ່ທັນໄດ້ມາເຮັດໃຫ້ພີ່ນ້ອງເອີຍ ເພິ່ນອາດຈະຕິດວຽກເພິ່ນເນາະ. ແລະ ດຽວຈັ່ງໂທຖາມເພິ່ນອີກເທື່ອໜຶ່ງວ່າເພິ່ນມາມື້ໃດເນາະ. ເລື່ອງເຂົ້າຟືນເຂົ້າໄຟເນາະ. ໂທ້ ຮ້ອນອົບອ້າວຂະໜາດມື້ນີ້ເນາະ. ລ້າງຖ້ວຍຕໍ່ບັດນີ້ເນາະ. ໂດຍ. ເອົາຊະ ມີແຕ່ຊິໄປປະເດີຊັ້ນເດີ. ໂດຍ ກິນເຂົ້າກິນນ້ຳກ່ອນ. ໂອ້ ກິນເຂົ້າອັນວ່າຜັດກະເພົາໄດ້ກໍມາ. ໂດຍ. ແຕ່ວ່າບ່າວບໍ່ໄດ້ຊື້ຫຍັງມາຕ້ອນຊ່ຳນີ້ເນາະ. ໂດຍ ບໍ່ເປັນຫຍັງ. ຮ້ານອັນວ່າຄ້າເອື້ອຍອາລົມດີກໍປິດ ພີ່ນ້ອງ ວ່າຊິຊື້ລາບມາຝາກກໍໄດ້. ເພິ່ນປິດ ກະເລີ່ມແລ້ວພີ່ນ້ອງເອີຍເນາະ ຮ້ານເຂົ້າຮ້ານນ້ຳກະເລີ່ມປິດຫຼາຍແລ້ວຈັກໜ້ອຍນີ້. ເພາະວ່າມັນຊິສົງການເດ້ ມື້ອື່ນກະ 10 11 12 13 ເນາະ. 14 14 ນີ້ຄືເພິ່ນຊິເລີ່ມປົງພະເນາະ ຖ້າຢູ່ບ້ານສົງພະ ເຄີຍບໍ່? ເຄີຍບໍ່ສົງນ້ຳພະ? ບໍ່ເຄີຍ. ເວລາສົງການນະ? ໂດຍ. ຄືວ່າແລ້ວ ທາງນີ້ເພິ່ນບໍ່ຄ່ອຍໄດ້ເຂົ້າວັດເນາະ. ໂດຍ. ສ່ວນຫຼາຍ ເຂົາເຂົ້າຄືກັນ ເຂົາມີລົດ ເຂົາເຂົ້າ. ເຫັນເຂົາມີລົດ ເຂົາເຂົ້າຄືກັນ ເຂົາໄປສົ່ງຄືກັນ. ປີນີ້ວ່າຊິໄປຄືກັນ ຈັກໄດ້ໄປຈັກບໍ່. ນີ້ເດ້ ບັດອັນເຮົາໄປເຂົ້າອັນນະເນາະ ສົງນ້ຳພະ ຈັກໄດ້ໄປຈັກບໍ່. ບໍ່ໄດ້ໄປແຫຼະ ເຂົາໝົດ ເຂົາໄປນອນຢູ່ພູແລ້ວ. ເຂົາໄປນອນໝົດຢູ່ໄຮ່ພຸ້ນ ບໍ່ມີໃຜເຝົ້າເຮືອນ. ໃຜໄປນອນຢູ່ໄຮ່? ອີ່ແມ່ອີ່ພໍ່ໄປເຮັດໄຮ່. ຊິໄປນອນຢູ່ໄຮ່ເລີຍບໍ່? ໂດຍ. ອໍ ມື້ອື່ນ. ນອນຈັກມື້ຈັກຄືນ? ບໍ່ຮູ້ ມື້ໃດແລ້ວຊິເມືອ. ອໍ ຄືໄປນອນເຮັດແລ້ວ ແລ້ວກໍແມ່ນຈັ່ງໄດ້ມາ? ໂດຍ. ເຫັນເຂົາໄດ້ໄປນອນ ໄດ້ໄປຢູ່. ໂດຍ ໂດຍ. ເຫັນເຂົາໄປນອນຢູ່ເຮືອນ ນອນເຮືອນຊື່ໆ. ເຮົາໄປສົງພະຊື່ໆ ມັນຊິເປັນຫຍັງ? ປະຕູກໍລັອກໄວ້ເນາະ ເພິ່ນເຮັດດີເລີຍ. ເຂົາ ໂອ້ ຢ້ານຄົນລັກເຂົ້າ. ແມ່ນ. ມີຢູ່ບໍ່ ຄົນຊິລັກຢູ່ບໍ່? ມີແຫຼະ ຄັນປະ ເຂົາເອົາກະສອບໜຶ່ງນັ້ນ. ບໍ່? ແມ່ນ. ເຮົາເຮັດໄຮ່ເຮັດນາຈົນແອວຈົນຢາກຫັກ ໃຫ້ເຂົາລັກຊື່ໆ ບໍ່ໄດ້ເດ້. ໂອ້ ເນາະ ເພາະວ່າປະຕູເພິ່ນໃສ່ສາດປົກເອົາຊື່ ກອມນີ້ເນາະ. ກໍແມ່ນຢູ່ໂຕນີ້ກໍເນາະ ເພາະວ່າຢ້ານເດັກນ້ອຍ ຫຼືວ່າຜູ້ໃຫຍ່ເນາະ ມັນບໍ່ມີປະຕູ ມັນກໍຍາກຢູ່ເດ້ ເລົ່າເຂົ້າ ອັນວ່າອັນຕອນຄືນວ່າອາໄສໝາກກະດິ່ງໝາກກະໂລງເນາະ. ໂດຍ. ເຂົາເປີດຕິງໆ ເຮີ້ຍ ໄປຊະ ມີແຕ່ໄປແລ້ວເດີຊັ້ນເດີ. ໂດຍ. ມື້ໜ້າມື້ໃນພຸ້ນນະເນາະ. ໂດຍ. ຟືນໄຟມາ ຖ້າວ່າເພິ່ນມາເຂົ້າກະຈັ່ງໃດກະໂທບອກເນາະ. ໂດຍ. ບາງເທື່ອເພິ່ນມາເຂົ້າມື້ອື່ນ ມື້ອື່ນຊິໄດ້ເດີນທາງ. ໂດຍ. ກັບກ່ອນເນາະ. ເດີນທາງມື້ອື່ນ. ແມ່ນ ມື້ອື່ນ ເດີນທາງປອດໄພເດີ. ໂດຍ ໂດຍ ມື້ອື່ນເນາະ ກະຊ່ວງຄ່ຳໆຄືເກົ່າຫັ້ນແຫຼະເນາະ. ເດີນທາງມື້ອື່ນພີ່ນ້ອງ ວັນທີ 10 ເນາະ ມາຫຼາຍມື້ນະ. ແຫ້ງຫ່ຽວ. ໄປຊະພີ່ນ້ອງ ສຳລັບມື້ນີ້ກໍລ່ຳລາເດີ ພົບເຈີກັນໃໝ່. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງເນາະ. ໄປ ສຳລັບມື້ນີ້ໄປກ່ອນພີ່ນ້ອງ ສະບາຍດີເດີ. ໄປ ໄປເນາະ ນ້ອງນ້ຳເພິ່ນໄປຫາລ້າງຄົກລ້າງໝໍ້ກ່ອນ. ໂດຍ ໂດຍ ລ້າງຄົກລ້າງໝໍ້ ລ້າງຖ້ວຍລ້າງບ່ວງພີ່ນ້ອງເນາະ.